ທຸກຄົນ ເປີດພາບມາໃນມື້ນີ້ກະມາພົບມາພໍ້ກັບທາງຜູ້ສາວໂສດເນາະ. ໂດຍ ສະບາຍດີ. ໂດຍ ສະບາຍດີທາງນ້ອງ. ແນະນຳຊື່ແດ່ດູນ້ອງລະ. ຊື່ນ້ອງນ້ຳຂີງ. ນ້ອງນ້ຳຂີງ. ປັດຈຸບັນນີ້ອາຍຸຈັກປີ? 18. ອາຍຸ 18 ບໍ? ຮຽນຈົບແລ້ວນ້ອງລະ? ຈົບແລ້ວ. ຈົບແລ້ວເນາະ. ໂດຍ ປັດຈຸບັນນີ້ນ້ອງໂສດບໍ? ແມ່ນ. ນ້ອງເຄີຍສ້າງຄອບຄົວບໍ? ບໍ່. ບໍ່ເຄີຍເນາະ. ເຄີຍມີຊູ້ມີແຟນບໍ? ເຄີຍ. ເຄີຍເນາະ. ກໍຄືເຄີຍມີ ແລ້ວກໍເຄີຍໂອ້ລົມຜູ້ບ່າວຢູ່ເນາະ. ແຕ່ວ່າປັດຈຸບັນນີ້ນີ້ຄືໂສດ. ໂດຍ ຄືວ່າຜູ້ຈົບຜູ້ງາມ ຄືວ່າໂສດເນາະ. ມີຄົນຢາກລົມນຳ ແບບເຮົາເປັນຄົນແບບມັກປາກມັກເວົ້ານະ ແລ້ວກໍຢາກມີຄົນເຂົ້າຫາ. ໂດຍ ເປັນຄົນງຽບໆ ຜູ້ບ່າວເລີຍບໍ່ມັກເຂົ້າຫາ. ແຕ່ແບບຄືເວລານ້ອງໄປໃສມາໃສແບບນີ້ ກັບຜູ້ບ່າວກໍບໍ່ໄດ້ເຂົ້າມາຈີບ ຫຼືວ່າເຂົ້າມາຂໍເຟສຂໍລາຍບໍ່ນ້ອງລະ? ບໍ່. ເພິ່ນອາດຈະຄິດວ່ານ້ອງນີ້ມີເນາະ ອາດຈະມີສ່ວນ. ໂດຍ ແລ້ວນ້ອງແບບ ສະຖານະຫົວໃຈທີ່ວ່າວ່າງອີ່ຫຼີນີ້ ດົນເຕີບແລ້ວ? ໄດ້ເປັນເດືອນແລ້ວ. ເປັນເດືອນແລ້ວເນາະ. ໂດຍ ນ້ອງລົມຜູ້ບ່າວແຖວໃດນ້ອງລະ ທີ່ຜ່ານມານີ້? ຝັ່ງໄທກັບຕ່າງປະເທດ. ໂອ້ ລົມຜູ້ບ່າວທາງໄກ. ໂດຍ ປັດຈຸບັນນີ້ເພິ່ນງຽບຫາຍໄປບໍ່ ຫຼືວ່າແນວໃດ? ເພິ່ນງຽບຫາຍໄປ. ເພິ່ນໄດ້ບອກບໍ່ວ່າເປັນຍ້ອນຫຍັງ? ບໍ່. ໂອ້. ເພິ່ນເຄີຍບອກຢູ່ຕິວ່າແມ່ເພິ່ນນະບໍ່ສະບາຍນັ້ນນີ້ຫັ້ນນະ ກໍເລີຍແຊັດນຳເພິ່ນ ເພິ່ນກໍແຊັດນຳຢູ່ ມາປານນີ້ແຫຼະ ແຊັດຫາເພິ່ນ ເພິ່ນກໍບໍ່ຕອບອີ່ຫຍັງເລີຍ ເພິ່ນກໍຫາຍໄປເລີຍ. ເພິ່ນບໍ່ຕອບນີ້ ຮອດບໍ່ເດືອນໜຶ່ງ? ປະມານ 2-3 ທິດນີ້ແຫຼະ. 2-3 ທິດເນາະ. ເພິ່ນອາດຈະຫຍຸ້ງຍາກກັບການທີ່ວ່າແມ່ເພິ່ນບໍ່ສະບາຍບໍ່ເນາະ ອາດຈະມີສ່ວນເນາະ. ໂດຍ ກໍເລີຍວ່າອອກມາເປີດໃຈໃໝ່ເນາະ. ແມ່ນ. ອອກມາເປີດໃຈໃນຮອບນີ້ນີ້ ນ້ອງເອົາຜູ້ບ່າວທາງໃດຊະ? ທາງໃດກໍໄດ້ນະ ຄັນແມ່ນເພິ່ນຈິງໃຈກັບເຮົາ. ໂດຍ ເລື່ອງອາຍຸຂອງເພິ່ນເດຊະນ້ອງລະ? ເທົ່າໃດກໍໄດ້. ນ້ອງບໍ່ຈຳກັດບໍ່? ໜ້າຕາຫຸ່ນຮອຍເພິ່ນເດນ້ອງ? ໄດ້ເບິດ ຄັນແມ່ນເພິ່ນຈິງຈັງ ຈິງໃຈກັບເຮົາ. ຫຼັກໆກໍຄືເນັ້ນຄວາມຈິງຈັງ ຈິງໃຈ. ແມ່ນ. ຖືວ່າອາຍຸໜ້າຕານີ້ບໍ່ສຳຄັນເນາະ. ພໍ່ຮ້າງພໍ່ໝ້າຍເດຊະນ້ອງລະ? ໄດ້. ນ້ອງບໍ່ຕິເພິ່ນບໍ່? ຖ້າວ່າເພິ່ນມີລູກຕິດມານຳເດ ໄດ້ບໍ່? ຮັບໄດ້ແທ້ບໍ່ນ້ອງລະ? ໄດ້. ຄືນ້ອງນີ້ເປັນສາວໂສດ ຍັງບໍ່ເຄີຍສ້າງຄອບຄົວເນາະ. ຖ້າວ່າເພິ່ນມີລູກຕິດ ຫຼືວ່າເຄີຍມີລູກເມຍມາກ່ອນ ກໍຄືໂອ້ລົມກັບນ້ອງໄດ້ເນາະ. ໂດຍ. ຖືວ່າບໍ່ຕິບໍ່ລັງກຽດເພິ່ນ. ແບບວ່າຖ້າວ່ານ້ອງບໍ່ຈຳກັດອາຍຸແບບນີ້ນະ ມີໄດ໋ນ້ອງຫຼ້າ 50 60 70 ແບບນີ້ຫັ້ນນະ ນ້ອງຊິລົມໄດ້ບໍ່? ລົມໄດ້. ໃນອະນາຄົດເດຊະນ້ອງຫຼ້າ ເອົາເຮັດຊູ້ເຮັດແຟນເຮັດສາມີໄດ້ບໍ່? ຖືວ່າໄດ້ເນາະ. ແລະໃນການອອກມາເປີດໃຈນີ້ ແລະນ້ອງພ້ອມສະຫຼະໂສດເລີຍບໍ່ ຫຼືແນວໃດ? ອັນໃດເກາະ? ນ້ອງອອກມາເປີດໃຈໃນຮອບນີ້ນີ້ ພ້ອມສະຫຼະໂສດເລີຍບໍ່ ຫຼືວ່າຢາກໂອ້ລົມກັນໄປກ່ອນ? ໂອ້ລົມໄປກ່ອນ. ໂອ້ລົມໄປກ່ອນເນາະ. ປະມານຈັກເດືອນນ້ອງຫຼ້າ ຈັກປີ? ປະມານເດືອນສອງເດືອນ. ເວ ດືອນ 2 ເດືອນ ຖ້າວ່າເຂົ້າໃຈກັນ ກໍຖືວ່າຕົກລົງຄົບຫາກັນ. ໂດຍ. ໂດຍ ໄລຍະເວລານີ້ກໍຖືວ່າບໍ່ດົນເນາະ. ຄືຊ່ວງນີ້ກະຊ່ວງສົງການເນາະນ້ອງຫຼ້າ ວາງແຜນຊິໄປທ່ຽວທາງໃດ? ບໍ່ຮູ້ເລີຍ ບໍ່ມີບ່ອນໄປ ບໍ່ໄດ້ໄປສັກເທື່ອ ກໍຢູ່ເຮືອນນັ້ນແຫຼະ. ຢູ່ເຮືອນ ຢ້ານວ່າໄປຫຼິ້ນກັບໝູ່ກັບຄູ່ບ່ອນນັ້ນບ່ອນນີ້. ກໍໄປຢູ່ ໄປແຖວໃກ້ໆ ແຖວເຮືອນ. ແຖວບ້ານເຮົານີ້ເນາະ. ຄືແບບວ່ານ້ອງກໍເປັນໄວລຸ້ນເນາະນ້ອງຫຼ້າ ໃນການຫຼິ້ນທ່ຽວແບບນີ້ຫັ້ນນະ ຖ້າວ່າມີຜູ້ບ່າວລຸ້ນໃຫຍ່ແບບນີ້ນະ ນ້ອງຊິເລືອກໄດ້ບໍ່ເນາະ ໃນການຫຼິ້ນທ່ຽວອີ່ຫຍັງແບບນີ້ຫັ້ນນະ? ເພິ່ນກໍຕ້ອງຫ່ວງເດ້ ເລືອກໄດ້. ເລືອກໄດ້. ແຕ່ສ່ວນໂຕນ້ອງເອງນີ້ມັກຢູ່ບໍ່ໃນການໄປຫຼິ້ນໄປທ່ຽວນີ້? ກໍບໍ່ມັກປານໃດ ເພາະວ່າພໍ່ແມ່ກໍຫ່ວງຫ້າມຄືກັນຫັ້ນນະ ກໍບໍ່ໄດ້ມັກໄປປານໃດ. ໂດຍ ຖືວ່າພໍ່ແມ່ເພິ່ນກໍບໍ່ໃຫ້ໄປເນາະ. ແບບກາງຄ່ຳກາງຄືນກໍໄດ້ໄປຢູ່ບໍ່? ບາງມື້ດອກ ຖ້າຊິໄດ້ໄປ. ສ່ວນໜ້ອຍເນາະ. ໂດຍ ໃນການທີ່ວ່ານ້ອງຢາກໂອ້ລົມຜູ້ບ່າວອາຍຸຫຼາຍເນາະນ້ອງຫຼ້າເນາະ ນ້ອງເຄີຍເຫັນເພິ່ນໄດ້ອາຍຸ 50-60 ແບບນີ້ນະ? ເຄີຍ. ເປັນແນວໃດນ້ອງຫຼ້າ? ເພິ່ນກະເວົ້າຈາສຸພາບຫັ້ນນະ ເປັນຜູ້ໃຫຍ່ອີ່ຫຍັງຫັ້ນນະ. ແບບໄວລຸ້ນຄືກັນນີ້ນ້ອງບໍ່ມັກບໍ່? ກໍມັກຢູ່ ແຕ່ວ່າບາງຄົນນະ ເຂົາແບບຫຼາຍໃຈ ມັກເວົ້າໃສ່ ເຮັດຮຸນແຮງໃສ່ຫັ້ນນະ. ໂດຍ ອັນນີ້ຈະເປັນແບບໄວລຸ້ນເນາະ ຖ້າອາຍຸຫຼາຍນີ້ເພິ່ນຈະເວົ້າຈາມ່ວນແມ່ນບໍ່? ນ້ອງມັກທາງໃດສະຫຼາຍກວ່າກັນ? ສ່ຳກັນ ຄະແນນເພິ່ນດູແລອີ່ຫຍັງໄດ້ຄືຜູ້ໃຫຍ່ເພິ່ນນະ ຖ້າໄວລຸ້ນກໍຖ້າເຮັດແນວນັ້ນໄດ້ກໍມັກ. ໂດຍ ກໍແລ້ວແຕ່ບາງຄົນເນາະ. ມື້ນີ້ກໍ ໂອ້ ລົມມາດີເນາະ ງາມດີເນາະ. ຄືກ່ຽວກັບໜຸ່ມໆນີ້ນ້ອງວ່າ ຜູ້ບ່າວກິນເຫຼົ້າກິນເບຍສູບຢານີ້ນ້ອງມັກຢູ່ບໍ່ຊະ? ກິນເຫຼົ້າກິນເບຍນະພໍໄດ້ ຖ້າສູບຢານະບໍ່ມັກປານໃດ. ເປັນແນວໃດແບບບໍ່ມັກແບບກິ່ນມັນບໍ່ ຫຼືວ່າຕັ້ງບໍ່ມັກເລີຍນ້ອງລະ? ມັກກິ່ນ. ໂດຍ ຖ້າວ່າເພິ່ນສູບຢານີ້ກໍຖືວ່າບໍ່ໂອເຄເນາະ ນອກເສຍຈາກວ່າເພິ່ນເລີກສູບເນາະນ້ອງລະ ແລ້ວເຂົ້າມາໂອ້ມາລົມນຳເຮົາ ຈິງໃຈຕໍ່ເຮົາ ນ້ອງກໍພ້ອມບໍ່? ໂດຍ. ໂດຍ ຫຼັກໆນ້ອງນີ້ມີສະເປັກບໍ່ນ້ອງລະ? ແບບໃດກໍໄດ້ ສະເປັກນະ ບໍ່ໄດ້ຈຳກັດ. ໂດຍ ຢ້ານວ່າຢາກມັກຄົນສູງ ຄົນຂາວ ໜ້າຕາດີ ບໍ່ມັກບໍ່ແບບນີ້ຊະ? ແບບໃດກໍໄດ້. ຖືວ່າໄດ້ເບິດເນາະ. ນ້ອງນ້ຳຄິງ ຄວາມສູງນ້ອງເທົ່າໃດນ້ອງລະ? 153. ນ້ຳໜັກເດ? ນ້ຳໜັກ 42 43 ນີ້ແຫຼະ. ໂດຍ ນີ້ເພິ່ນເອີ້ນວ່າຫຸ່ນດີຫຸ່ນພຽວເພິ່ນວ່າ. ຖ້າຜູ້ບ່າວເຂົ້າມາແບບອວບໆ ອ້ວນໆ ນີ້ເດ ຈະນ້ອງລະໄດ້ບໍ່ແບບນີ້? ພໍດີກອດອຸ່ນເນາະ. ໂດຍ ຜູ້ບ່າວອາຊີບເພິ່ນນີ້ນະ ເຮັດໄຮ່ເຮັດນາເຮັດສວນ ກໍຈີບນ້ອງໄດ້ບໍ່? ນ້ອງບໍ່ຕິວ່າເພິ່ນທຸກຍາກບໍ່ນ້ອງລະ? ບໍ່ ຄະແນນລົມແຫຼະ ມີຄວາມສຸກອີ່ຫຍັງຫັ້ນນະ ກະໄດ້. ຖ້າເພິ່ນເຮັດໃຫ້ເຮົາມີຄວາມສຸກເນາະ ໃນການໂອ້ລົມກັນ ການເວົ້າການຈາກັນເນາະ. ໂດຍ. ຖືວ່າອາຊີບວຽກງານຂອງເພິ່ນນີ້ບໍ່ໄດ້ຕິເນາະນ້ອງລະ. ແບບວ່າໃນຊ່ວງສົງການແບບນີ້ນີ້ ຖ້າເພິ່ນຊິມາຫາໄດ້ຊັ້ນນ້ອງລະ ເພິ່ນພັກວຽກພັກງານແບບນີ້ ມາໄດ້. ມາໄດ້ບໍ່? ເພິ່ນມາໄດ້ຊິພາເພິ່ນໄປຫຼິ້ນນ້ຳທາງໃດນ້ອງລະ? ບໍ່ຮູ້ເດ້. ຕ້ອງຖາມເພິ່ນກ່ອນບໍ່ ຢາກໄປໃສເນາະ. ແຕ່ວ່າຄືທາງນ້ອງກໍຍິນດີຕ້ອນຮັບເພິ່ນເນາະ. ໂດຍ. ຄືນ້ອງກໍເຄີຍເປີດໃຈມາແລ້ວ ລອງເບິ່ງກ່ອນເນາະ. ມີຢູ່ບໍ່ຜູ້ມາຫາ? ຍັງບໍ່ມີ. ເພິ່ນບໍ່ຢາກມາບໍ່ນ້ອງຫຼ້າ ຫຼືວ່ານ້ອງບໍ່ໃຫ້ເພິ່ນມາ? ເພິ່ນຢາກມາ ແຕ່ວ່າເພິ່ນບໍ່ມີເວລາ. ໂອ້ ວຽກງານເພິ່ນຫຼາຍ. ແມ່ນ. ໂດຍ ຫຼາຍຄົນເພິ່ນກະອາດຈະຈຳນ້ອງໄດ້ເນາະ ບາງທີເພິ່ນກະຄິດວ່ານ້ອງນີ້ປິດໃຈກັບໜຸ່ມໄທໄປແລ້ວ ຫຼືວ່າໜຸ່ມເມືອງນອກໄປແລ້ວ ບໍ່ເຫັນອອກມາຖ່າຍຄລິບ ຫຼືວ່າອອກມາອັບເດດໃຫ້ FC ເພິ່ນໄດ້ເບິ່ງເນາະ. ສະຫຼຸບແລ້ວກະຄືໃນມື້ນີ້ ປັດຈຸບັນນີ້ນີ້ນ້ອງໂສດເນາະ. ແມ່ນ. ພ້ອມຄຸຍ ພ້ອມຄົບຫາ. ຖ້າວ່າປີໃໝ່ນີ້ນ້ອງຫຼ້າ ເພິ່ນຊວນໄປຫຼິ້ນຝັ່ງເພິ່ນເດ້ ບ້ານເມືອງເພິ່ນນີ້ໄປບໍ່? ອັນນີ້ກໍຕ້ອງຖາມແມ່ເພິ່ນກ່ອນນະ ແມ່ເພິ່ນກໍຢ້ານເປັນນັ້ນເປັນນີ້ ຫ່ວງຫ້າມ ເພິ່ນບໍ່ຢາກໃຫ້ໄປໄກຫັ້ນນະ. ຕ້ອງຖາມແມ່ກ່ອນເນາະ. ນ້ອງນ້ຳຂີງມີເອື້ອຍ ມີອ້າຍ ມີນ້ອງບໍ່? ມີແຕ່ນ້ອງ. ນ້ອງຈັກຄົນ? ນ້ອງຄົນດຽວ. ນ້ອງນີ້ເປັນລູກສາວກົກ. ໂອ້ ພໍ່ແມ່ກໍເລີຍຫ້າມຫ່ວງເນາະ. ອີກຢ່າງໜຶ່ງນ້ອງກໍອາຍຸຍັງນ້ອຍຢູ່ເນາະ ຍັງບໍ່ຢາກໃຫ້ໄປໃສໄກ. ແຕ່ວ່າຖ້າວ່ານ້ອງຊິມີສາມີນີ້ ທາງແມ່ເພິ່ນກໍຊິພ້ອມຢູ່ບໍ່ນ້ອງຫຼ້າ ໃນໄວ 18 19 ນີ້? ພ້ອມ ຄະແນນດູແລໄດ້ ເອົາໃຈໃສ່ຢ່າງດີ ແບບບໍ່ຕົບບໍ່ຕີຫັ້ນນະ ເພິ່ນກະໃຫ້ເອົາ. ໂດຍ ຖ້າວ່າບໍ່ຕົບບໍ່ຕີລູກສາວເພິ່ນ ການເວົ້າການຈາການດູແລ ຖ້າວ່າເພິ່ນເຮັດໄດ້ ທາງພໍ່ແມ່ກໍຖືວ່າບໍ່ມີບັນຫາເນາະ. ແມ່ນ. ທາງພໍ່ແມ່ເພິ່ນອາຍຸຈັກປີນ້ອງຫຼ້າ? 40 ປາຍ. 40 ປາຍປີເນາະ. ຖ້າວ່າລູກເຂີຍນີ້ 50-60 ເດ້ສະ ເພິ່ນບໍ່ຕິບໍ່? ບໍ່. ໂດຍ ນ້ອງຫຼ້າຊິບໍ່ອາຍໝູ່ບໍ່ ນ້ອງຫຼ້າມີຜູ້ບ່າວອາຍຸຫຼາຍແບບນີ້ນະ? ຄະແນນວ່າເພິ່ນດູແລເຮົາໄດ້ ເອົາໃຈໃສ່ຢ່າງດີ ບໍ່ອາຍ ໝູ່ກໍຊິອິດສາອີກ. ແມ່ນຄວາມນ້ອງວ່າເນາະ. ບາງທີໝູ່ຄູ່ເຫັນທາງເພິ່ນດູແລເຮົາດີເນາະ ຄອບຄົວການເປັນຢູ່ເຮົາດີຂຶ້ນ ໝູ່ອາດຈະອິດສາກໍມີເນາະ ການທີ່ວ່າເຮົາມີສາມີ ຫຼືວ່າມີຊູ້ມີແຟນອາຍຸຫຼາຍເນາະ. ມື້ນີ້ຫຼັງຈາກໂອ້ລົມກັບເອື້ອຍແລ້ວນີ້ ຊິພາກັນໄປໃສນີ້? ໄປນັ່ງຫຼິ້ນຢູ່ເຮືອນໝູ່. ໄປຫຼິ້ນເຮືອນໝູ່ເນາະ. ໂດຍ ແປວ່າສະຖານທີ່ທ່ອງທ່ຽວນີ້ ຢູ່ແຖວລາວເຮົານີ້ ນ້ອງຢາກໄປໃສຫຼາຍທີ່ສຸດ? ກໍບໍ່ຮູ້ ບໍ່ຮູ້ທາງໄປ. ແສດງວ່າບໍ່ຄ່ອຍໄດ້ໄປໃສເລີຍ. ໂດຍ ສະຖານທີ່ທ່ອງທ່ຽວນີ້ຄື ນ້ອງນີ້ອາດຈະບໍ່ຮູ້ຫຼາຍເນາະ ເພາະວ່າຍັງບໍ່ເຄີຍໄດ້ໄປທາງໃດ. ແມ່ນ. ແບບຄືນ້ອງຮຽນຈົບແບບນີ້ນະ ປັດຈຸບັນນີ້ນ້ອງໄດ້ເຮັດວຽກເຮັດງານໃສບໍ່? ໄດ້ເຮັດ. ບາດນີ້ເງິນຄຳໃຊ້ຈ່າຍແຕ່ລະມື້ນີ້ນ້ອງເອົາມາແຕ່ໃສ? ກະຂໍແມ່. ແມ່ບອກວ່າວິດສົງການ ຖ້າຢາກໄປເຮັດວຽກກໍຍັງໄປ. ໂອ້ ວິດສົງການເນາະ ໃນໄທເພິ່ນໃຫ້ໄປບໍ່? ນ້ອງຍັງບໍ່ໄດ້ເຮັດບັດ. ໄປໄດ້ ແຕ່ວ່າບັດຍັງບໍ່ໄດ້ເຮັດ. ເຮັດບັດກ່ອນເນາະ. ເດືອນໜຶ່ງນີ້ຄ່າໃຊ້ຈ່າຍສ່ວນໂຕນ້ອງນີ້ເບິດເທົ່າໃດນ້ອງລະ? ບໍ່ຮອດ 500,000. ບໍ່ຮອດ 500,000. ໂອ້ ຖືວ່າ ຖ້າວ່າໂຕນ້ອງຄົນດຽວນະ. ໂດຍ ປະຢັດແທ້ນ້ອງລະ. ໄດ້ແມ່ນແທ້ບໍ່ 500,000 ນີ້ ເດືອນໜຶ່ງນີ້? ບໍ່ໄດ້ມັກຊື້ຫຍັງເລີຍ ນອກຈາກຊື້ແຕ່ຂອງກິນ. ໂອ້ ຊື້ແຕ່ແນວກິນ ແບບວ່າເສື້ອຜ້າໜ້າແພ ເຄື່ອງສຳອາງບໍ່ໄດ້ຊະນ້ອງລະ? ດົນໆຊື້ເທື່ອ. ກໍເຮົາຊື້ເທື່ອໜຶ່ງເພື່ອມັນຊິເບິດເນາະ ຄັນວ່າເປັນເຄື່ອງສຳອາງກໍ ໂອ້ ປະມານ 500,000. ອໍ ຖ້າວ່າມີຜູ້ບ່າວຊິເຂົ້າມາດູແລນີ້ ນ້ອງຊິເອົາເດືອນເທົ່າໃດອະ? ກໍຕາມໃຈເພິ່ນນະ ເພິ່ນຢາກໃຫ້ເທົ່າໃດກໍ ແລ້ວແຕ່ເພິ່ນຊິໃຫ້. ແມ່ນ. ໂອ້ ແຕ່ເອື້ອຍວ່ານ້ອງນີ້ລ້ຽງງ່າຍ ເພາະວ່າເດືອນໜຶ່ງເບິດແຕ່ 500,000 ໜຶ່ງເນາະ. ໂດຍ ກໍຖືວ່າອັນນີ້ເປັນຄ່າໃຊ້ຈ່າຍສ່ວນໂຕນ້ອງເນາະ ສ່ວນກັບຄອບຄົວພໍ່ແມ່ນີ້ກໍອາດຈະເບິດຫຼາຍຢູ່ເນາະ ເບິ່ງຊົງເນາະ. ເຂົ້ານ້ຳໄດ້ຊື້ບໍ່ນ້ອງຫຼ້າ? ບໍ່. ໂອ້ ເຮັດນາບໍ່ແຕ່ລະປີນີ້? ແມ່ນ ເມືອເຮັດນຳປ້ານຳລຸງຢູ່ບ້ານ. ແຕ່ເພິ່ນກໍປັນເຂົ້າໃຫ້ ຈັກສອບເພິ່ນໃຫ້ນີ້? 10 ປາຍແຫຼະ. 10 ປາຍສອບ ກຸ້ມກິນບໍ່ນ້ອງຫຼ້າ? ກຸ້ມ. ໂອ້ ໂດຍ ກໍຖືວ່າແຕ່ລະປີກໍໄດ້ເຮັດໄຮ່ເຮັດນາເນາະ. ນ້ອງດຳນາເປັນບໍ່? ເປັນ. ກ່ຽວເຂົ້າອີ່ຫຍັງເປັນເບິດ? ເຮັດແນວຢູ່ແນວກິນເດຊະນ້ອງຫຼ້າ? ເປັນບາງຢ່າງ. ໂອ້ ນ້ອງມັກເຮັດຫຍັງ? ພວກປະເພດຕຳ ອີ່ຫຍັງທອດຫັ້ນນະ. ໄດ້ຢູ່. ໄດ້ຢູ່ເນາະແບບນີ້. ໂອ້ ໂດຍ ກໍຖືວ່າເປັນແມ່ສີເດືອນໄດ້ຢູ່ເນາະ. ວຽກໃນເຮືອນໃນຊານ ກວາດບ້ານຖູບ້ານນີ້ ນ້ອງເຮັດໄດ້ບໍ່? ໄດ້. ກໍຖືວ່າພໍໄດ້ຢູ່ເນາະ. ໂດຍ ມື້ນີ້ກໍຖືວ່າກ່ຽວກັບໜຸ່ມໆນີ້ ນ້ອງບໍ່ຄ່ອຍມີຂໍ້ຈຳກັດເນາະນ້ອງຫຼ້າ. ຕິແຕ່ວ່າສູບຢາເນາະ ບໍ່ຄ່ອຍໂອເຄເນາະ. ໂດຍ. ໂດຍ ກໍມີແຕ່ວ່າໃຫ້ສົມຮັກສົມຫວັງເນາະນ້ອງຫຼ້າ. ຈັ່ງໃດກໍໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດເນາະ. ປີໃໝ່ແລ້ວກໍໃຫ້ມີແຕ່ສິ່ງໃໝ່ໆ ສິ່ງດີໆເຂົ້າມາ ຄູ່ຄີງກໍມາເນາະ. ໂດຍ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະນ້ອງຫຼ້າເນາະ. ໂດຍ. ໄວ້ໂອ້ລົມກັນໃໝ່ ຖ້າວ່າມີຫຍັງເພີ່ມເຕີມ ທາງເອື້ອຍກໍຊິໄດ້ມາຫາໃໝ່ເນາະ. ໂດຍ ສະບາຍດີນ້ອງຫຼ້າ.